ພໍດີທາງລູກຂໍອະນຸຍາດຖາມແດ່ ກໍພໍດີທາງພໍ່ລາວວ່າຢາກເຂົ້າໄປຫຼິ້ນນຳພີ່ນ້ອງ ຢາກເຂົ້າໄປເບິ່ງຮ້ານຄ້າເຮືອນຊານຂອງນ້ອງກຶນີ້ແຫຼະ. ພໍດີວ່າ ຢາກໄປທ່ຽວ ຢາກ ພໍ່ລາວ ພໍ່ມາທ່ຽວບໍ່ພໍ່? ມາທ່ຽວຊື່. ໂອ້ ມາໄດ້ຈັກມື້ແລ້ວ? ສີ່ມື້ຫ້າມື້ແລ້ວ. ມາສີ່ມື້ຫ້າມື້ແລ້ວ. ຢູ່ສະຫວັນສອງຄືນກໍມາ ອາດສະພອນກໍມາ. ໂອ້ ໄປລົງອາດສະພອນນຳ. ຢູ່ສະຫວັນນີ້ສອງຄືນ ອາດສະພອນນີ້ ຄືນໜຶ່ງ ຄືນໜຶ່ງ ແລ້ວກະຂຶ້ນມາຮອດ ມື້ເຊົ້າກໍມານີ້ພໍດີ. ໂອ້ ມາມື້ເຊົ້ານີ້ມາລົງພະລານນີ້ ລົງພະລານ. ສະບາຍດີ. ຈິງຜູ້ງາມກວ່າໃນຄລິບເນາະ. ງາມກວ່າໃນຄລິບບໍ່? ບາດນີ້ພໍດີບ່າວໂຕນມານີ້ພີ່ນ້ອງເອີຍ ມາສັ່ງແຜ່ນອາລູຊິງ ພ້ອມກັບວົງກົບ ແລະ ບານປະຕູ ຕຽມຊິເອົາເຂົ້າໄປໃຫ້ນ້ອງເພິ່ນນີ້ແຫຼະ. ພໍດີໃຫ້ເພິ່ນມາເລືອກເອງກັບມື ມື້ນີ້ກໍໄດ້ ເຄື່ອງອຸປະກອນຕ່າງໆ ຈັດການເອງເດີ ເດີ ຄືເດີວ່າ. ເອົາ ມື້ນີ້ກໍເປັນອີກມື້ໜຶ່ງພີ່ນ້ອງເອີຍ ບັນຍາກາດທ້ອງຟ້າຄຶ້ມເນາະ ຫາກຄຶ້ມຄືຝົນຊິຕົກນີ້ແຫຼະ ຫາກແຕ່ວ່າບໍ່ຊົງດອກ ມັນອາກາດຄວາມໜາວນີ້ແຫຼະ ແຕ່ວ່າມັນເຮັດໃຫ້ສະພາບນີ້ແຫຼະ ເຮັດໃຫ້ຄົນເປັນຫວັດເປັນໄອວ່າຊັ້ນຊະເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ. ພົບເຈີກັນກັບບ່າວໂຕນໃນຄລິບນີ້ ກະພໍດີຮຽບຮ້ອຍພີ່ນ້ອງເອີຍ ໄດ້ຕັດໄວ້ໃຫ້ເປັນທີ່ຮຽບຮ້ອຍ. ອັນນີ້ກະເອົາຕາມທີ່ເພິ່ນ ເຈົ້າຂອງເພິ່ນຕ້ອງການ. ສີສົ້ມ ໂອ້ ຈີດຈັດໄດ້ເດ້ ສີສົ້ມນີ້ຄືເອີຍ. ມັນກໍຮຸ່ງດີຄືວ່າຫັ້ນແຫຼະພີ່ນ້ອງເນາະ. ໜຶ່ງ ສອງ ສາມ ສີ່ ຍາວ 4 ແມັດ 80 ເຊັນ ພ້ອມຫຼົບຂ້າງສອງອັນ ແລ້ວກະໂຕສັ້ນ ຍາວແມັດ 70 ຈຳນວນສີ່ແຜ່ນ ພ້ອມຫຼົບຂ້າງສອງອັນ ຕະປູນຳແດ່. ບ່າວໂຕນຊື້ທີດຽວເດີພີ່ນ້ອງເອີຍ ກະພ້ອມກັບອຸປະກອນຕ່າງໆເນາະ ທີ່ຈະເອົາເຂົ້າໄປນ້ອງເພິ່ນແຫຼະ ເອົາບາດດຽວເລີຍກະແມ່ນຈົບລະ. ມີແຕ່ວ່າເລື່ອງສີເລື່ອງຫຍັງນີ້ ແຕ່ວ່າຢູ່ໃນຮ້ານນີ້ມັນບໍ່ມີຕາມທີ່ສີເຮົາມັກຫັ້ນນະ. ແລ້ວບັດນີ້ແຫຼະ ທາງບ່າວໂຕນຊິໄປເບິ່ງອີກຮ້ານໜຶ່ງ ແຕ່ຕ້ອງຄ່ອຍວ່າກັນເນາະ. ແລ້ວລະບໍ່ອ້າຍ? ຮຽບຮ້ອຍແລ້ວເນາະ. ບານປະຕູເອົາຂຶ້ນໃຫ້ເຮົາແລ້ວບໍ່? ໂອເຄ ເອົາຂຶ້ນແລ້ວເນາະ. ອັນນັ້ນບົ້ງຫັ້ນນະ ຍັງເຫຼືອຢູ່ບານ ເອົາບານຂຶ້ນມາໃຫ້ເຮົາ. ຖ້າແປັບໜຶ່ງ. ໂດຍ ເອົາໂຕນີ້ເດີ. ພໍດີທາງບ່າວໂຕນລໍໃຫ້ເພິ່ນອັນຢຽບຂ້າງໃຫ້ຢູ່ ຫຼົບຂ້າງນະພີ່ນ້ອງ. ເອົາ ກະພໍດີຫາທາງພໍ່ນ້ອງພັນເພິ່ນອອກມາແກ້ໃຫ້ເນາະ. ໂດຍ ສະບາຍດີ. ອັນພໍດີມາພີ້ກຶ ອັນນະ ໂອ້ຍ ໂອ້ຍ ຂອບໃຈຫຼາຍໆພໍ່. ວ່າຊື້ຫຍັງ ໂອ້ ວ່າຈະກິນຫຍັງ. ໄດ້ຄັບ ໄດ້. ໂອເຄ ເອົາ ພໍດີພີ່ນ້ອງກັນມາໃກ້ໆຄືເອີຍ. ແຈ້ງຢູ່ບໍ່ລະ? ເອົາ ກະມີແຕ່ວ່າທາງພໍ່ເພິ່ນມາແຕ່ຝັ່ງໄທພີ່ນ້ອງເອີຍ ກະພໍດີມາ. ໂດຍ ສຳບາຍດີພໍ່ ສຳບາຍດີເດີ. ພໍ່ຢູ່ຝັ່ງໄທ ມາພີ້ກໍໄດ້ພໍ່ ມັນຈະໄດ້ແຈ້ງແດ່ໜ້ອຍໜຶ່ງ. ພໍດີທາງລູກຂໍອະນຸຍາດຖາມແດ່ ກະພໍດີທາງພໍ່ລາວວ່າຢາກເຂົ້າໄປຫຼິ້ນນຳພີ່ນ້ອງ ຢາກເຂົ້າໄປເບິ່ງຮ້ານຄ້າເຮືອນຊານຂອງນ້ອງກຶນີ້ແຫຼະ. ພໍດີວ່າ ຢາກໄປທ່ຽວ ຢາກ ພໍ່ລາວ ພໍ່ມາທ່ຽວບໍ່ພໍ່? ມາທ່ຽວຊື່. ໂອ້ ມາໄດ້ຈັກມື້ແລ້ວ? ສີ່ມື້ຫ້າມື້ແລ້ວ. ມາສີ່ມື້ຫ້າມື້ແລ້ວ. ຢູ່ສະຫວັນສອງຄືນກໍມາ ອາດສະພອນກໍມາ. ໂອ້ ໄປລົງອາດສະພອນນຳ. ຢູ່ສະຫວັນນີ້ສອງຄືນ ອາດສະພອນນີ້ ຄືນໜຶ່ງ ຄືນໜຶ່ງ ແລ້ວກະຂຶ້ນມາຮອດ ມື້ເຊົ້າກໍມານີ້ພໍດີ. ໂອ້ ມາມື້ເຊົ້ານີ້ມາລົງພະລານນີ້ ລົງພະລານ. ພໍດີມາຮອດດົງເງິນນາ ກໍເລີຍເຫັນລົດພະລານ ກໍເລີຍລົງດົງເງິນ ແລ້ວກໍຕໍ່ລົດພະລານມາ. ໂອ້ ທາງພໍ່ ຈຸດປະສົງທາງພໍ່ນີ້ຊິໄປໃສ? ຖ້າວ່າມາທ່ຽວເບິ່ງຊື່ໆ ພໍນີ້ແລ້ວກໍກັບຈັກນີ້ນະ. ໂອ້ ທາງພໍ່ລາວມາດິນ ພີ່ນ້ອງເອີຍ. ມານອນຢູ່ສະຫວັນສອງຄືນ ອາດສະພອນຄືນໜຶ່ງເນາະ ຄືນໜຶ່ງ ແລ້ວກໍຂີ່ລົດມາຕອນເຊົ້ານີ້ ມາລົງຢູ່ພະລານນີ້ຄືນໜຶ່ງ ບໍ່ແມ່ນ ຕອນເຊົ້າ ຍັງບໍ່ພໍມື້ຊ້ຳເນາະພໍ່ເນາະ. ຍັງບໍ່ພໍ ແລ້ວບ່າວຕູນເຂົ້າມາກໍພໍດີ ພີ່ນ້ອງເອີຍ ມາເຈີທັງພໍ່ລາວກັບ ນັ່ງຢູ່ທ້າຍລົດໄຖນີ້ແຫຼະ. ຈື່ບໍ່ພໍ່? ຈື່ພໍ່ນ້ອງພັນ. ໂອ້ ມາລົງເຂົ້າໄປເຮືອນພັກ ແລ້ວກໍເອົາຂອງໄປໄວ້ ແລ້ວກໍຍ່າງເລາະຕະຫຼາດອອກມາ. ຄັບຜົມ ເລາະມາ ພໍ່ເພິ່ນຍ່າງມານີ້ພໍດີ ນີ້ອອກຈາກຕະຫຼາດ. ໂອ້ ຄັບ ໃນຄລິບຄືພໍ່ນ້ອງພັນໄດ້ເລີຍ ຖາມເບິ່ງວ່າແມ່ນຢູ່. ໂອ້ຍ ບັງເອີນເດ້ພີ່ນ້ອງ ເພາະເບິ່ງຄລິບຢູ່ຕະຫຼອດ. ໂອ້ ຄັບພໍ່ ຂອບຄຸນຫຼາຍໆຄັບ. ແຕ່ສະໄໝເຮັດບ້ານທີແລກ. ໂອ້ ແຕ່ເຂົ້າໄປທີ່ວ່າເພິ່ນນີ້ແລ່ນໜີຫຍັງກໍຍາວຫຍັງໄປຖ່າຍທີແລກ. ຄັບຜົມ ຄັບ ທີ່ວ່າເພິ່ນຢາກ ໂອ້ ພໍ່ເພິ່ນກໍຖືວ່າຕິດຕາມມາດົນເດ້ພີ່ນ້ອງເອີຍເນາະ ຫຼາຍເດືອນ. ໂດຍ ເອົ້າ ແປັບໜຶ່ງເດີພໍ່ເດີ ດຽວເອົາໃຫ້ເພິ່ນເອົາລົດໄຖເຂົ້າມາກ່ອນ. ແຕ່ເພິ່ນຊິໃສ່ໄດ້ບໍ່ເດ້ເນາະ ຍາວສ່ຳບາດນີ້. ຊິໄດ້ ປາເບິ່ງໜຶ່ງອະ. ຮະ? ໄດ້ປາ ເອົາປາ. ອໍ ທາງພໍ່ເພິ່ນໄປຊື້ກັບເຂົ້າພີ່ນ້ອງ ເລາະຢູ່ຕະຫຼາດນີ້. ພໍ່ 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 ໂອເຄ. ບໍ່ມີໄມ້ຮອງຊ້ຳບາດນີ້ເນາະ. ຕ້ອງໄດ້ຊື້ໄມ້ 48 ໃສ່. ຍາວ ມັນຍາວ ມັນຍາວເກີນນະພໍ່. ເຮັດຈັ່ງໃດເດ້ບາດນີ້? ສອດໄປ. ຮະ? ເຈົ້າສອດໄດ້ບໍ່? ສອດ ເຈົ້າຊິໄດ້ນັ່ງ ເຈົ້າຊິນັ່ງ ມັນຊິບໍ່ອັນນັ້ນບໍ່? ເຈົ້າຊິຢືນຢູ່ໃສ? ໄດ້ຢູ່ດອກ. ຮະ? ໃສ່ກໍໄດ້ຢູ່ດອກ. ເຈົ້າຊິໃສ່ແບບໃດນະ? ວາງເທິງນີ້ບໍ່? ວາງເທິງຊິ ມັນຍາວເດ້ ມັນຍັງເຫຼືອເຄິ່ງໜຶ່ງພຸ້ນເດ້. ໄປໄດ້ 4 ແມັດ 80 ຕົກພຸ້ນໃດ ໄດ້ບໍ່? ແລ້ວເຈົ້ານັ່ງຢູ່ໃສ? ເອົາ ນັ່ງຢູ່ພີ້. ຖ້າສົມມຸດວ່າມັນຢູ່ນີ້ ແມ່ນ ໄດ້ຢູ່ບໍ່? ໄດ້ນະ. ມັນຊິປະມານນັ້ນ ໄດ້ຢູ່ບໍ່? ລອງເບິ່ງດູຊະ. ຕອກອອກອັນນີ້. ມີປົດອອກບໍ່ອັນນີ້ນະ? ປົດ. ໂອ້ໂຫ ອຸປະກອນເພິ່ນບໍ່? ເອົາ ມ້າງຊັ້ນເທົ່ານັ້ນແຫຼະ. ມ້າງເທົ່ານີ້. ເຮີ້ຍ ມີຊີມາລົດພ້ອມເລີຍ. ໂອ້ຍເນາະ ເປັນຈັ່ງໃດພໍ່ ຢູ່ທາງພຸ້ນຝັ່ງໄທໜາວຢູ່ບໍ່? ກໍບໍ່ໜາວ. ບໍ່ໜາວປານໃດ. ຍັງບໍ່ໜາວ. ໂອ້ ຂໍອະນຸຍາດພໍ່ ແຕ່ຢູ່ຈັງຫວັດໃດ? ຢູ່ອຸດອນ. ຢູ່ອຸດອນເນາະ. ໂອ້ ທາງພໍ່ເພິ່ນຢູ່ອຸດອນວ່າຊັ້ນພີ່ນ້ອງ ມາທ່ຽວເນາະ ພໍດີຊິເຂົ້າໄປຢ້ຽມບ້ານເທີມໃຫຍ່ນຳບໍ່? ໂອ້ ໃຫ້ໄປກໍໄປນຳ ຖ້າບໍ່ໄປກໍບໍ່ໄປນີ້ລະ. ຄັບຜົມ ໄດ້ ບໍ່ເປັນຫຍັງ ພໍດີທາງບໍ່ຕູນກໍນີ້ແຫຼະ. ໄປ ສົມມຸດວ່າໄປເອງ ຢ້ານບໍ່ມີລົດອອກມາ. ແມ່ນ. ບາງຄລິບກໍຍັງພາກັນລຸຍຕົມລຸຍນ້ຳ. ໂອ້ຍ ສຸດໆເລີຍແຫຼະພໍ່ ແຕ່ຊ່ວງແລ້ງນີ້ກໍຍັງພໍໂອເຄຢູ່. ຖາມລາວຢູ່ວ່າຊ່ວງນີ້ເປັນໃດ ທາງດີຢູ່ລາວວ່າ ບໍ່ຄືໜ້າຝົນ. ເອົາ ນີ້ແຫຼະນ້ອງພອນເພິ່ນ ມາພີ້ລະ ເບິ່ງມາ ມາອັນສະບາຍດີທັງພໍ່ເພິ່ນແດ່. ໂອເຄ ເອົາ ໂດນພີ່ນ້ອງເອີຍ ພໍ່ຕົວຈິງສຽງຈິງລະພຸ້ນ ນີ້ແຫຼະທັງພໍ່ເພິ່ນ. ສະບາຍດີ. ງາມກວ່າໃນຄລິບບໍ່? ອັນຈັ່ງຊີ້ ມີແຕ່ວ່າ ເອົາ ມາບາດນີ້ ໄດ້ບໍ່? ໄດ້ບໍ່ສ່ຳນີ້? ໄດ້ບໍ່? ຕ້ອງຖາມຄວາມຖະໜັດເດີ. ອັນນີ້ໄດ້ ອັນນີ້ກໍຍັງຍາວໄດ້ນີ້ ຫັກໄດ້. ຫັກບໍ່? ບໍ່ ບໍ່ຄົບ ເລື່ອນຈັກ ເທິງ ພັບເອົາ ເອົາປະຕູ ເອົາຕົວນັ້ນໝູນເອົາ ເອົາບໍ່ຄົບ ອາໄສຕົວນັ້ນຮອງເລີຍລູກ ມັນຍາວນະ ບານເພິ່ນຫັ້ນນະ. ໄດ້ຢູ່ດອກ. ໄດ້ຢູ່. ກະວ່າວິດບໍ່? ພຸ້ນແຫຼະ ໝ່ອງເບິ່ງດູ. ໄດ້ບໍ່? ເອົາໃຫ້ມັນ ເຈົ້າຢ່າເອົາຫຼັງຖູໄດ້ເດີ. ຖ້າບໍ່ຊັ້ນກໍຖອຍໄປອີກ ຢ້ານມັນບາດ. ຖອຍໄປຈັກໜ່ອຍ. ໂອເຄ. ໄປເອົາຕົວຄອບຄ້າງບາດນີ້. ນີ້ແຕ່ວ່າມັດໄວ້ໂລດເດີ. ມັນຍາວເດ້ພີ່ນ້ອງເອີຍ ພໍຊິວ່ານີ້. ເອົາ ດຽວບ່າວຕູນໄປຈ່າຍເງິນເພິ່ນກ່ອນພີ່ນ້ອງ. ໄປ ມີແຕ່ວ່າໃຫ້ນ້ອງເພິ່ນເຂົ້າໄປກ່ອນບາດນີ້ ພໍດີທາງບ່າວຕູນຊິຂີ່ລົດເຂົ້າໄປພ້ອມກັບພໍ່ລາວ. ພໍດີລາວວ່າຢາກເຂົ້າໄປຫຼິ້ນໄປເບິ່ງກ່ອນ ລາວມີໂອກາດເຂົ້າມາ ແລ້ວກໍມັນໃກ້ພໍດີວ່າຊັ້ນ ກໍເລີຍຊິເຂົ້າໄປຢ້ຽມຢາມເບິ່ງກ່ອນວ່າຊັ້ນເນາະ. ທາງພໍ່ເພິ່ນມາແຕ່ຝັ່ງໄທ ລຸງໜວດເດ້. ໂດຍ. ດີແລ້ວ ພໍ່ກັບພໍ່ເພິ່ນມາກິນອັນນີ້ແຫຼະ. ໂດຍ ໂດຍ ເນາະ ເອົາ ກັບເຂົ້າໄປເບິ່ງ ຕ່າງມາທ່ຽວລາວກໍໄດ້ ມາຫາທ່ຽວຫາເລາະ ໄດ້ບໍ່ພໍ່ນ້ອງພັນ? ເບິ່ງໄດ້ຜ້າເຫ່ຍເດີ. ຮະ? ແມ່ນ ເຈົ້າຊິບໍ່ເຂົ້າບໍ່? ເຂົ້າຢູ່. ດຽວເຂົ້າ ເຈົ້າສະດວກບໍ່? ຖ້າມື້ນັ້ນກໍພໍ່ລາວນັ່ງໄປນຳ. ໄປ ມີແຕ່ວ່ານັ້ນແຫຼະ ດຽວໃຫ້ພໍ່ລາວນັ່ງເຂົ້າໄປນຳກໍໄດ້. ໂອ້ຍ ສຽວແທ້ເດ້ ຜ້າກໍໄດ້ເນາະ. ເນາະ ໄປ ພໍດີລະ ເຂົ້າ ພາກັນເຂົ້າໄປນຳກັນ. ທັງພໍ່ນັ່ງນຳລຸງໜວດກໍໄດ້. ໄດ້ຄັບຜົມ ຄັບພໍ່ ຫວັດດີຄັບ. ໂອເຄ. ບໍ່ໄດ້ຫາແນວມັດເນາະ. ປິວແຜລງແຜລງ ມີແຕ່ວ່າຄ່ອຍເຂົ້າເດີ ຄ່ອຍເຂົ້າ ທາງມັນຍາກແດ່ກໍມັນນີ້ນະ. ຫາກແລ່ນນີ້ກໍເບິ່ງແດ່ເດີ ວ່າແລ່ນນະກໍເບິ່ງນຳແດ່ເດີວ່າ ຢ່າມັນເຫ່ຍເດີເຮົາກະ. ມາໂບກລົດໃຫ້ລາວກ່ອນ. ໂອເຄ ມາໂລດ. ລົດຫຼາຍແນ່ ໄປ ເຂົ້າຮ້ານຄ້າເດ້. ໂອ້ຍ ໄວແທ້ນີ້. ໂອ້ຍ ເຈົ້າກໍໄດ້ຕົກໃຈເບິດ. ໂອ້ຍ ຊິງກໍຊິງໂພດ ເຫັນວ່າກັນເນາະ. ສັດຕວດໂລດພີ່ນ້ອງເອີຍ ເມື່ອກີ້ນີ້ກໍໄດ້. ນ້ອງເອີຍ ມັນ ຶ້ມຄືຝົນຊິຕົກນີ້ນະ ພີ່ນ້ອງ ເບິ່ງມື້ນີ້ກໍໄດ້ ບໍ່ເຫັນແສງແດດເລີຍ. ລົດກໍຫຼາຍ ຊ່ວງຢູ່ໜ້າຕະຫຼາດພໍດີ. ທາງພໍ່ລາວມາທ່ຽວວ່າຊັ້ນ ພີ່ນ້ອງເອີຍ ພໍ້ທາງບ່າວຕູນ ເພິ່ນກໍເລີຍວ່າຕິດຕາມເບິ່ງຢູ່ຕັ້ງແຕ່ແລກໆ ຊ່ວງນ້ອງເພິ່ນນັ້ນໜີປົບທັງບ່າວຕູນ ແລະ ທີມງານແຫຼະພີ່ນ້ອງເນາະ. ເພິ່ນກໍເບິ່ງມາຕະຫຼອດ ພໍດີເພິ່ນມີໂອກາດໄດ້ມາທ່ຽວວ່າຊັ້ນມື້ນີ້. ມາກັນຫຼາຍມື້ແລ້ວລະ ແຕ່ວ່າມາລົງອັດສະພອນນີ້ ບໍ່ແມ່ນ ເມືອງພະລານໄຊນີ້ພີ່ນ້ອງ ໄດ້ພໍ້ ລາວຈຳພໍ່ນ້ອງພັນໄດ້ ກໍເລີຍແວະເຂົ້າໄປຖາມ ກໍເລີຍວ່າພໍ້ກັບທາງບ່າວຕູນນຳແດ່ ແລ້ວກໍເລີຍວ່າຊິຂໍເຂົ້າໄປ ຄ່ອຍໄປເດີ ຊິຂໍເຂົ້າໄປຫຼິ້ນນຳໄດ້ບໍ່ວ່າຊັ້ນ ຢາກໄປເຫັນຮ້ານຄ້າ ແລະ ບ້ານເຕີມໃຫຍ່ຂອງນ້ອງເພິ່ນວ່າຊັ້ນ ນ້ອງກຶເນາະ. ທາງບ່າວຕູນກໍຍິນດີວ່າ ຕ່າງມາທ່ຽວມາເບິ່ງເລີຍລາວວ່າເນາະ. ທາງບ່າວຕູນກໍເອົາເງິນໃຫ້ນ້ອງເພິ່ນ ພີ່ນ້ອງເອີຍ ຊື້ກັບເຂົ້າພຸ້ນແຫຼະ ໄປສູ່ກັນກິນວ່າຊັ້ນຊະ. ສູ່ທັງຊ່າງເພິ່ນກິນລະ ເອົາໃຫ້ 150,000 ຈັກເພິ່ນໄດ້ຫຍັງແດ່ລະ. ທາງບ່າວຕູນມາແຕ່ສັ່ງເງິນແຜ່ນອາລູຊິງຢູ່ ກໍເລີຍບໍ່ໄດ້ເຂົ້າໄປນຳນ້ອງເພິ່ນ ແລ້ວກໍພາກັນເລາະ. ທາງພໍ່ເພິ່ນກໍວ່າຊື້ໄດ້ປານຳແດ່ວ່າຊັ້ນ. ເອົາ ກໍຊິລົມແດ່ໜ້ອຍໜຶ່ງເດີພີ່ນ້ອງເດີ ຂໍໂທດຂໍອະໄພນຳຫຼາຍໆ. ໂອ້ ໄປລະ. ຖືວ່າໄວພີ່ນ້ອງເອີຍເນາະ ມື້ວານນີ້ຍົກຍໍຂຶ້ນ ໃສ່ແປວາງ ແປວາງຫຍັງ ແລ້ວກໍພ້ອມແຜ່ນອາລູຊິງຕາມ ມື້ນີ້ກໍໄດ້ ທາງບ່າວຕູນກໍຈັດໃຫ້ ເພື່ອເປັນການບໍ່ເສຍເວລາເນາະ. ບ້ານໂພໄຊພີ່ນ້ອງ ໄດ້ຫຍັງແດ່ນະເຮີ້ຍ? ໄດ້ຫຍັງແດ່ນະ? ແນວກິນ ເອົາເຈ້ກັບເຂົ້າເດ້ ໄປ ມີແຕ່ວ່າຄ່ອຍເຂົ້າເດີ ຄ່ອຍເຂົ້າໄປ ໄປ ມີແຕ່ເຂົ້າຖ້າເດີ ດຽວເຂົ້ານຳຫຼັງເດີ. ໂອເຄ ພີ່ນ້ອງເອີຍ ນ້ອງເພິ່ນເຂົ້າໄປກ່ອນ ນຳໜ້າກ່ອນເນາະ. ໄປ ພໍດີທາງບ່າວຕູນກໍໃຫ້ນ້ອງເພິ່ນອັນຊື້ ຈັກເພິ່ນແມ່ນເພິ່ນໄດ້ຫຍັງກິນນີ້ພີ່ນ້ອງເອີຍ ປາບໍ່ ຫຼືວ່າຈັ່ງໃດເນາະ ເຂົ້າໄປເຮັດຢູ່ເຮັດກິນນັ້ນແຫຼະ ສູ່ກັນກິນ. ເອົາ ດຽວລໍເບິ່ງລໍຊົມນຳກັນເນາະພີ່ນ້ອງເນາະ. ພໍດີທາງບ່າວຕູນໄດ້ອັນນີ້ພີ່ນ້ອງເອີຍ ຊື້ ເບິ່ງ ບ່າວຕູນໃຫ້ເບິ່ງໃນຄລິບນີ້ອີກຮອບໜຶ່ງເນາະ ວ່າເບິດເທົ່າໃດ. ບ່າວຕູນເອົາເບັດເສັດເລີຍ ຄົບທຸກຢ່າງ. ດຽວບ່າວຕູນຊິໃຫ້ເບິ່ງໃນນີ້ກ່ອນ ວ່າເບິດໄປເທົ່າໃດ. ເບິດໄປຢູ່ 3,555,000 ພີ່ນ້ອງເນາະ. ນີ້ ພ້ອມທັງວົງກົບ ແລະ ບານປະຕູ ແລ້ວກະພວກກອນລັອກ ນູ້ນນີ້ນັ້ນ ຄົບເບິດແຫຼະພີ່ນ້ອງ. ທາງບ່າວຕູນກໍໄດ້ຈັດແຈງໃຫ້ບາດດຽວ ເພື່ອເປັນການບໍ່ເສຍເວລານັ້ນນະເນາະ. ທາງບ່າວຕູນກໍໄດ້ເອົາພ້ອມກັນເລີຍວ່າ ຈ່າຍເປັນທີ່ຮຽບຮ້ອຍພີ່ນ້ອງເອີຍ. ດຽວຄ່ອຍໄປເບິ່ງຢູ່ໃນຕໍ່ເນາະ. ໄປ ພໍດີທາງບ່າວຕູນກໍຈະໄດ້ຂໍຈົບຄລິບ ປິດຄລິບກ່ອນເນາະ ເພື່ອເປັນການບໍ່ເສຍເວລາ. ທາງບ່າວຕູນຈະໄດ້ເຂົ້າໄປຫາໃນພຸ້ນກ່ອນເນາະ. ກ່ອນອື່ນກໍທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງ FC ແລະ ຜູ້ໃຫຍ່ໃຈດີເບິດທຸກທ່ານເດີ ທີ່ຄອຍຊັບພອດທາງບ່າວຕູນ ແລະ ເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງ. ພົບເຈີກັນຄລິບໜ້າເດີພີ່ນ້ອງເດີເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ພຸ້ນລະ ເຂົ້າໄປຕໍ່ກັນຢູ່ໃນພຸ້ນລະບາດນີ້ພີ່ນ້ອງເອີຍ. ພໍດີວ່າເຂົ້າໄປຕ້ອນຮັບພໍ່ເພິ່ນກ່ອນເນາະ. ພໍດີນັ່ງລົດເຂົ້າໄປກັບລຸງໜວດລະ ເຂົ້າໄປເມື່ອກີ້ນີ້. ພໍດີທາງບ່າວຕູນກໍຊິຊື້ເຄື່ອງກ່ອນເນາະ. ເຂົ້າລຸງໜວດໄປຖ້າພີ່ນ້ອງ. ດຽວໄປຕ້ອນຮັບພໍ່ເພິ່ນກ່ອນ ຢູ່ນຳກັນພຸ້ນແຫຼະ ຢູ່ໃນພຸ້ນແຫຼະ. ດຽວເພິ່ນນັ່ງນົວຫົວມ່ວນ ນັ່ງຫຼິ້ນ ແລ້ວກະພາກັນອອກມາພີ່ນ້ອງເອີຍ. ໄປພີ່ນ້ອງ ສຳບາຍດີເດີພີ່ນ້ອງເດີ. ບັນຍາກາດ ໂອ້ຍເນາະ ຄືຈັ່ງວ່າຄຶ້ມແທ້ມື້ນີ້ ໜາວເດ້ພີ່ນ້ອງເອີຍ. ຈັ່ງໃດກໍດູແລສຸຂະພາບນຳເດີພີ່ນ້ອງເດີ. ສຳບາຍດີເດີ.